ໃນວັນທີ 27 ມີນາ 2026 ນີ້, ກົມໃຫຍ່ການເມືອງກອງທັບໄດ້ຈັດຕັ້ງກຳລັງທະຫານລົງພື້ນທີ່ເພື່ອໃຫ້ການຊ່ວຍເຫຼືອປະຊາຊົນທີ່ຖືກຜົນກະທົບຈາກພາຍຸໝາກເຫັບຢ່າງຮີບດ່ວນ ຢູ່ຂອບເຂດບ້ານຈັນສະຫວ່າງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ, ໂດຍປະຕິບັດຕາມແຜນການກະກຽມຄວາມພ້ອມປ້ອງກັນ ແລະ ແກ້ໄຂໄພພິບັດທີ່ອາດຈະເກີດຂຶ້ນໃນລະດູແລ້ງປີ 2026. ກົມໃຫຍ່ການເມືອງກອງທັບໄດ້ຈັດຕັ້ງກຳລັງທະຫານສົມທົບກັບອຳນາດການປົກຄອງທ້ອງຖິ່ນ ແລະ ພາກສ່ວນທີ່ກ່ຽວຂ້ອງ ລົງໃຫ້ການຊ່ວຍເຫຼືອເບື້ອງຕົ້ນແກ່ຄອບຄົວທີ່ໄດ້ຮັບຜົນກະທົບຈາກພາຍຸໝາກເຫັບ, ເຊິ່ງການຊ່ວຍເຫຼືອຕົ້ນຕໍແມ່ນການສ້ອມແປງຫຼັງຄາເຮືອນ ແລະ ອອກແຮງງານຊ່ວຍເຫຼືອພໍ່ແມ່ປະຊາຊົນ. ນອກຈາກການຊ່ວຍເຫຼືອດ້ານແຮງງານ, ດ້ານວັດຖຸແລ້ວ, ຍັງເປັນການຊຸກຍູ້ຊ່ວຍເຫຼືອດ້ານຈິດໃຈ ໃຫ້ມີກຳລັງໃຈອັນອົບອຸ່ນໃຫ້ແກ່ພໍ່ແມ່ປະຊາຊົນ ເພື່ອຟື້ນຟູຊີວິດການເປັນຢູ່ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ຖືວ່າອີງໃສ່ທິດຊີ້ນຳຂອງຂັ້ນເທິງທີ່ໄດ້ມອບໝາຍໃຫ້ຂ້າພະເຈົ້ານຳທີມງານກອບກູ້ໄພພິບັດລະດູຮ້ອນໃນຄັ້ງນີ້ ຖືວ່າໄດ້ນຳຈຳນວນພົນມາ ຈຳນວນພົນທັງໝົດຖືວ່າ 146 ສະຫາຍ ຖືວ່າມາຊ່ວຍພໍ່ແມ່ປະຊາຊົນ ພະນັກງານ ເປັນຕົ້ນແມ່ນພະນັກງານບຳນານ ແລ້ວກະທະຫານ ຕຳຫຼວດ ທີ່ວ່າຖືກອຸທົກກະໄພໃນຄັ້ງນີ້. ສະຖານທີ່ກະແມ່ນບ້ານຈັນສະຫວ່າງເນາະ ແລ້ວກະກອງ 194 ເນາະ. ດັ່ງນັ້ນກະຖືວ່າໄດ້ນຳທີມງານມາຫັ້ນ ຖືວ່າໄດ້ໃນການຈັດສັນ ແລ້ວກະໄດ້ແບ່ງໃຫ້ແຕ່ລະຄອບຄົວ ກຳລັງຫັ້ນ ອີງຕາມຄວາມຕ້ອງການຂອງແຕ່ລະຄອບຄົວທີ່ໄດ້ຈັດສັນໃຫ້ເນາະ. ດັ່ງນັ້ນກະຖືວ່າເພື່ອເປັນການຊຸກຍູ້ໃຫ້ສົມຄຳວ່າ ພໍ່ແມ່ປະຊາຊົນ ຫຼື ພະນັກງານ ຕ້ອງຕິດພັນກັນຢ່າງໃກ້ຊິດຕິດແທດ ຍາມມື້ຈຳເປັນຍາມໃດ ຖືວ່າໄທເຮົາໄດ້ນຳກຳລັງຂອງໄທເຮົາໄດ້ເຂົ້າກອບກູ້ຊ່ວຍເຫຼືອໃນຄັ້ງນີ້ ເພື່ອໃຫ້ມັນຜ່ານພົ້ນໄພພິບັດດັ່ງກ່າວນີ້. ການລົງພື້ນທີ່ຊ່ວຍເຫຼືອຄັ້ງນີ້ ສະແດງໃຫ້ເຫັນເຖິງຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງກອງທັບປະຊາຊົນລາວຕໍ່ກັບປະຊາຊົນ, ເປັນການເສີມສ້າງຄວາມສຳພັນລະຫວ່າງກອງທັບກັບປະຊາຊົນ ຄືປາກັບນ້ຳ, ພ້ອມທັງເປັນການຢັ້ງຢືນເຖິງບົດບາດຂອງກອງທັບປະຊາຊົນລາວ ເປັນກຳລັງຫຼັກໃນການປົກປັກຮັກສາ ແລະ ສ້າງສາປະເທດຊາດ.